ສະບາຍດີທ່ານຜູ້ຊົມ, ພົບກັບລາຍການມ່ວນຊື່ນກັບເພື່ອນນັກຮົບ. ຂ້າພະເຈົ້າ ຈັນສຸດາ ດວງຄຳຈັນ ຈະມາສ້າງຄວາມເບີກບານມ່ວນຊື່ນໃຫ້ກັບບັນດາທ່ານ. ພົບກັນມື້ນີ້ ທາງທີມງານລາຍການຂອງພວກເຮົາຈະຍັງສືບຕໍ່ໃຫ້ທ່ານໄດ້ຮັບຊົມບັນຍາກາດຝຶກຊ້ອມມື້ທີ 2 ການສະແດງສິລະປະພິເສດແກຣນຄອນເສີດລາວ-ຫວຽດນາມ ມະຫະກາບແຫ່ງມິດຕະພາບ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຢູ່ສະໜາມກິລາແຫ່ງຊາດຫຼັກ 16. ຢູ່ເທິງກໍງາມຢູ່ເທິງ. ເຊິ່ງການສະແດງຕົວຈິງຈະໄດ້ຈັດຂຶ້ນໃນຄ່ຳຄືນວັນສຸກ ວັນທີ 9 ມັງກອນ 2026 ເວລາ 16 ໂມງ 00 ນາທີເປັນຕົ້ນໄປ. ການສະແດງສິລະປະໃນຄັ້ງນີ້ປະກອບມີການສະແດງແມັບປິ້ງ 3D, ການປະກອບແສງສີສຽງຂອງແມ່ນ້ຳຂອງ, ບົດສະແດງຮ່າໂນ້ຍວຽງຈັນໂດຍນັກຮ້ອງສອງຊາດ, ພາກທີ 1 ບົດລະຄອນສັ້ນປະກອບດົນຕີຄວາມມືດມົນ ແລະ ແສງໄຟ, ກຳເນີດພັກຄອມມູນິດອິນໂດຈີນ, ສາກຈຳລອງການພົບປະລະຫວ່າງປະທານໂຮຈິມິນ ແລະ ປະທານໄກສອນ ພົມວິຫານ, ບົດເພງປະຕິວັດສັນລະເສີນຜູ້ນຳ, ພາກທີ 2 ບົດຟ້ອນໃຫຍ່ເສັ້ນເລືອດສາຍພູຫຼວງ, ບົດເພງສາວຊຳເໜືອ, ບົດເພງສາມັກຄີລາວ-ຫວຽດນາມ, ບົດເພງດອກຈຳປາ ແລະ ພາກທີ 3 ວິດີໂອປະກອບການສະແດງພາບໂຄງການຍຸກໃໝ່, ບົດເພງໄວໜຸ່ມ, ບົດເພງຮັກຊາດຍຸກໃໝ່ ແລະ ບົດຟ້ອນປະຍຸກ ສະແດງເຖິງພະລັງຂອງຊາວໜຸ່ມ ແລະ ອະນາຄົດ. ທ່ານຜູ້ຊົມ, ການສະແດງສິລະປະພິເສດມະຫະກາບແຫ່ງມິດຕະພາບ ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຈະສະແດງຕົວຈິງໃນວັນທີ 9 ມັງກອນ 2026 ເລີ່ມແຕ່ເວລາ 16 ໂມງ 00 ນາທີເປັນຕົ້ນໄປ ທີ່ສະໜາມກິລາແຫ່ງຊາດຫຼັກ 16. ທາງທີມງານລາຍການມ່ວນຊື່ນກັບເພື່ອນນັກຮົບ ຂໍເຊີນຊວນພະນັກງານທະຫານຕຳຫຼວດ ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ ເວົ້າລວມ ເວົ້າສະເພາະຊາວນະຄອນຫຼວງວຽງຈັນ ແລະ ແຂກຕ່າງປະເທດ ເຂົ້າຮ່ວມຊົມ, ເຊິ່ງພາຍໃນງານແມ່ນເຂົ້າຊົມຟຣີ.